ສະບາຍດີ ສະບາຍດີຕອນເຊົ້າທຸກຄົນ. ໂອ້ຍ ມາເບິ່ງໝາກແຕງນ້ອຍຂ້ອຍດູ ໃຫຍ່ສ່ຳເດີແລ້ວ. ໂອ້ ໃຫຍ່ກວ່າເກົ່າໜ້ອຍໜຶ່ງ ແລ້ວກໍໄດ້ແຕ່ໝາກດຽວຫັ້ນ ຈັບໝາກດຽວ ໝາກອື່ນບໍ່ຈັບ. ໂອ້ ເຄືອໃຫຍ່ນີ້ເປັນໝາກແລ້ວ ບໍ່ແມ່ນເປັນໝາກ ເຄືອໃຫຍ່ນີ້ດອກແລ້ວ. ນີ້ເຄືອໃຫຍ່ດອກແລ້ວ. ອຸ້ຍ ອັນນີ້ກໍດອກແລ້ວ. ອ້າວ ຄ່ຳຄືນດຽວຊິມາດອກໝົດແຫຼະ. ນີ້ໆໆໆ ເຄືອໃຫຍ່ນີ້ກໍດອກແລ້ວ. ໂອ້ໂຫ ທຸກຄົນເອີຍ ດອກໝົດແລ້ວ. ໂຮ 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 ເບິ່ງແມ ປ້າ ເຫຼືອງອ່ອນຕ້ອນແອ່ນແຈ້ນ ທຸກຄົນເອີຍ ເບິ່ງແມ ເຫັນບໍ່? ເຫຼືອງແບບນີ້. ຫັນມາເບິ່ງໂຕນີ້ດູ ອັນໂຕທີ່ເຮົາກ້າມື້ວານນີ້ ມີໂຕໃດຕາຍ? ໂອ້ຍ ສອງໂຕນີ້ບໍ່ລອດ ໂຕນີ້ກັບໂຕນີ້ ເພາະວ່າມັນເອົາລົງຍາກ. ດຽວເຮົາຕ້ອງໄດ້ແຊມໃໝ່ ແຊມໃໝ່ ທ່ານຜູ້ຊົມ. ໄປ ໄປເບິ່ງພາບບັນຍາກາດທາງດ້ານນອກດູ. ນ້ອງໝູນ້ອງໝາກໍຫາວໃສ່ແລ້ວ. ເອົາ ສຸດແຕ່ວ່າມັນຢາກໜີຕາເວັນອອກ ນີ້ນະ ຕາເວັນມັນກໍອອກມາຢູ່ໃດ ເຫັນບໍ່? ຕາເວັນອອກ ໂດຍສະເພາະຄືທາງນີ້ ເຫັນບໍ່? ຕາເວັນມັນພະຍາຍາມຜ່າມ່ານອັນນ່າ ໝອກອອກຂຶ້ນມາ ເຫັນບໍ່? ພະຍາຍາມຜ່າມ່ານໝອກຂຶ້ນມາ ຕາເວັນ ມັນກໍເລີຍວ່າເຫັນທາງເທິງເປັນມ່ານໝອກ ທາງລຸ່ມເປັນແສງຕາເວັນ. ມັນກໍເປັນພາບບັນຍາກາດອັນສວຍງາມແບບໜຶ່ງໃດ໋. ແຕ່ວ່າຖ້າຍ້ອນຫຼັງໄປປະມານເດືອນແລ້ວ ມັນກໍຊິເຫັນຕາເວັນເປັນໜ່ວຍເບິ່ງເກິ່ງຂຶ້ນມົນໆແດງໆຂຶ້ນມາ. ແຕ່ວ່າເຂົ້າລະດູໜາວປຶບລະ ອັນໜ່ວຍແດງໆຂອງຕາເວັນເບິ່ງເກິ່ງກະບໍ່ເຫັນໃດ໋. ບັດນີ້ກໍຈະໄດ້ເຫັນແຕ່ມ່ານໝອກບັງໄວ້ ແລ້ວກໍມີແສງຕາເວັນຢູ່ລຸ່ມ. ດຽວມັນ ຄັນແສງຕາເວັນຂຶ້ນກວ່ານີ້ ມັນກໍຊິເລີ່ມແດງຈຶ່ງຄຶ່ງຂຶ້ນມານີ້ ແດງຈຶ່ງຄຶ່ງຂຶ້ນມານີ້ທຸກຄົນ. ແຕ່ມັນກໍມີແສງແດດສ່ອງມາຢູ່ໃດ໋ ເຫັນບໍ່? ມີແສງແດດສ່ອງເລັດລອດເຂົ້າມາຢູ່ພີ້ຢູ່. ທຸກຄົນເອີຍ ຕອນນີ້ຄື 6 ໂມງ 6 ໂມງເຄິ່ງນີ້ແຫຼະທຸກຄົນ ກໍເລີຍມາຖ່າຍພາບບັນຍາກາດ. ສະບາຍດີທຸກຄົນ. ນີ້ ແສງຕາເວັນເລີ່ມສ່ອງເຂົ້າມາໃນເຮືອນແລ້ວ ເຫັນບໍ່? ເປັນວັນທີ່ດີ ເປັນມື້ທີ່ດີ ເປັນວັນທີ່ດີ ທຸກຄົນເຫັນໄໝ? ບັນຍາກາດ ນີ້ໆ ເຫັນບໍ່? ເຮົາມາຢືນບໍ່ກີ່ເທົ່າໃດນາທີໜຶ່ງ ແສງຕາເວັນຂຶ້ນສ່ອງຫຼາຍກວ່ານີ້ແຫຼະ ເຫັນບໍ່? ສ່ອງເຂົ້າເຮືອນໝົດລະ. ໄປ ໄປ ໄປເບິ່ງຄອກເປັດຄອກໄກ່ ຊິເກືອເຂົ້າໄກ່ ເບິ່ງຄອກກົບ ເຊົ້າມື້ນີ້. ນີ້ ຕົກແຕ່ງກິ່ງມື້ວານນີ້ ຫາກະຊິແລ້ວ. ມັນເປັນໜໍ່ເປັນແໜງ ໜໍ່ເຮົາຂຶ້ນອີກແລ້ວເດ້ ໜໍ່ຂຶ້ນອີກໜໍ່ໜຶ່ງ ທຸກຄົນເຫັນບໍ່? ໜໍ່ ເບິ່ງດູກົບ ຕື່ນແລ້ວບໍ່? ໂອ້ ມັນກໍຕື່ນແລ້ວ ມີສອງອັນ ກົບ ໂຕນັ້ນໂຕໃຫຍ່ ໂຕນີ້ໂຕ 4 ນິ້ວ ໂຕນັ້ນໂຕ 6-7 ນິ້ວພຸ້ນແຫຼະ. ໄກ່ກໍເລີ່ມຮ້ອງຕອດໆແຕດໆແລ້ວນີ້ ໄກ່ນີ້. ເອົ້າ ຄລິບນີ້ຝາກໄວ້ສ່ຳນີ້ ຕອນເຊົ້າໆ ແລ້ວຈຶ່ງພົບພໍ້ກັນໃໝ່. ໂອ້ ນີ້ ຕາເວັນຂຶ້ນມາແລ້ວ ເປັນດວງບັກໃຫຍ່ແລ້ວນີ້ແມ່ ໂຢ ທຸກຄົນ ວ່າມັນບໍ່ຂຶ້ນວ່າຊັ້ນ ຂຶ້ນແລ້ວເດ້ນີ້ ບັດມັນມາແທ້ໆນະ. ເອົ້າ ຝາກໄວ້ສ່ຳນີ້ລະ.